ວັນທີ 12 ມິຖຸນາ 2025 ນີ້, ທ່ານ ພັນໂທ ທອນມີ ແກ້ວຈິນດາ ຄະນະພັກ ຫົວໜ້າຫ້ອງຕຳຫຼວດ ລົງຢ້ຽມຢາມ ແລະ ໂອ້ລົມຜູ້ທີ່ມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ, ໂດຍໃຫ້ການຕ້ອນຮັບຂອງທ່ານ ພັນໂທ ວົງສຸກ ຫຼຽນມີໄຊ ຫົວໜ້າສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ປກສ ແຂວງ ພ້ອມດ້ວຍຄະນະ ແລະ ຜູ້ທີ່ມາບຳບັດເຂົ້າຮ່ວມນຳ. ທ່ານ ພັນໂທ ວົງສຸກ ຫຼຽນມີໄຊ ຫົວໜ້າສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ປກສ ແຂວງຫົວພັນ ໄດ້ລາຍງານສະພາບການໂດຍຫຍໍ້, ເຊິ່ງມີຜູ້ມາປິ່ນປົວ ແລະ ຟື້ນຟູສຸຂະພາບຈຳນວນ 56 ຄົນ, ໃນນັ້ນແມ່ນມີບຸກຄົນທີ່ຄອບຄົວນຳມາຝາກ ແລະ ມາດ້ວຍຄວາມສະໝັກໃຈ, ຍ້ອນເຂົາເຈົ້າຢາກຫຼຸດພົ້ນອອກຈາກການຕົກເປັນທາດຂອງຢາເສບຕິດ. ໃນໂອກາດດຽວກັນນີ້, ທ່ານ ພັນໂທ ທອນມີ ແກ້ວຈິນດາ ຄະນະພັກ ຫົວໜ້າຫ້ອງຕຳຫຼວດ ປກສ ແຂວງຫົວພັນ ຍັງໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດທຸກປະເພດ, ເຊິ່ງເປັນໄພຮ້າຍແຮງທີ່ບໍ່ໄດ້ຢູ່ໄກຕົວພວກເຮົາ ແລະ ພ້ອມກັນປ້ອງກັນບໍ່ໃຫ້ຕົກເປັນທາດຂອງສິ່ງເສບຕິດຕ່າງໆ. ນອກນັ້ນ, ທ່ານຍັງໃຫ້ຮູ້ຕື່ມກ່ຽວກັບຄວາມອັນຕະລາຍຮ້າຍແຮງຂອງຢາເສບຕິດ, ໂດຍສະເພາະແມ່ນໃບກະທ່ອມ, ຢາສູບໄຟຟ້າ, ເຮໂຣອິນ, ກາເຟຢາເສບຕິດ, ໝາກປຸມເປົ້າ, ຄໍລາເຈນຢາເສບຕິດ ແລະ ຢາເສບຕິດປະເພດອື່ນໆ, ເຊິ່ງແຕ່ລະຢ່າງມີລິດຮ້າຍແຮງໃນການທຳລາຍສະພາບຈິດຂອງມະນຸດ, ເຮັດໃຫ້ເກີດພາບຫຼອນ, ຫຼົງລືມ, ບໍ່ມີສະຕິໃນການຄວບຄຸມຕົນເອງ, ກາຍເປັນບ້າໃບ້, ເສຍຈິດ, ຂ້າ ຫຼື ທຳຮ້າຍຜູ້ອື່ນໂດຍຂາດສະຕິ, ສ້າງຄວາມບໍ່ສະຫງົບໃຫ້ແກ່ຄອບຄົວ, ສັງຄົມ ແລະ ປະເທດຊາດ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ມີການຕອບຄຳຖາມກ່ຽວກັບຄວາມຮັບຮູ້ ແລະ ເຂົ້າໃຈຕໍ່ກັບຜົນຮ້າຍຂອງຢາເສບຕິດ ທີ່ຫຼົງຄິດຜິດເສບຢາເສບຕິດໄປນັ້ນ. ພາຍຫຼັງທີ່ໄດ້ປິ່ນປົວ ແລະ ຟື້ນຟູສຸຂະພາບແລ້ວ, ເຫັນວ່າຜູ້ທີ່ມາປິ່ນປົວກຳໄດ້ກ່ຽວກັບຜົນຮ້າຍໄພອັນຕະລາຍຂອງຢາເສບຕິດ ແລະ ເປັນເຈົ້າການສະກັດກັ້ນ ແລະ ຕ້ານຢາເສບຕິດ, ບໍ່ໃຫ້ຫຼົງຄິດຜິດກັບຄືນມາເສບຢາເສບຕິດອີກຄັ້ງ. ໃນໂອກາດດັ່ງກ່າວ, ທ່ານຫົວໜ້າຫ້ອງຕຳຫຼວດຍັງໄດ້ນຳເອົາໝີ່ຈຳນວນ 10 ເກັດ ແລະ ອາຫານແຫ້ງຈຳນວນໜຶ່ງ ມອບໃຫ້ແກ່ຜູ້ທີ່ມາປິ່ນປົວຕື່ມອີກ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່ນານມາ. ຢາເສບຕິດ ຊີວິດທຸກຄົນມີຄ່າ ພໍ່ແມ່ເກີດມາ ຫວັງວ່າລູກຕົນເປັນຄົນດີ. ຜິດຫາຍ ຄົນຕາຍບາຫຼາຍມາກລົ້ນ ຂີ້ລັກນັກປຸ້ນ ເປັນຄົນບໍ່ມີນ້ຳໃຈ ລືມຮອດລູກ ລືມທັງຄົນຮັກຊິດໃກ້ ຈິດເສື່ອມສະຫຼາຍ